ເຄເນາະ, ຕໍ່ມາເຮົາກໍຈະມາເຂົ້າໂຈດທີສອງ ກໍຄືວ່າລົດອໍໂຕ້ສອງຄັນແລ່ນຕາມທາງຊື່ເສັ້ນທາງດຽວກັນ, ໄລຍະຫ່າງຂອງພວກມັນບໍ່ປ່ຽນແປງ ແລະ ຖາມວ່າເຮົາຈະເລືອກເອົາວັດຖຸໃດເປັນຫຼັກ ເພື່ອເວົ້າໄດ້ວ່າ ໜຶ່ງ ລົດທັງສອງຄັນບໍ່ເຄື່ອນທີ່ ແລະ ສອງ ລົດທັງສອງຄັນພວມເຄື່ອນທີ່. ແລະ ຕໍ່ມາເນາະ ເຮົາຈະມາສັງເກດຮູບພາບເນາະ ເພື່ອວ່າສະດວກທຳຄວາມເຂົ້າໃຈໄດ້ງ່າຍ. ອັນນີ້ກໍຄືວ່າໄລຍະຫ່າງ ໄລຍະຫ່າງທີ່ບໍ່ປ່ຽນແປງ. ແລະ ອັນນີ້ເນາະ ກໍຄືຈະເປັນລົດຄັນ A ອັນນີ້ຈະເປັນລົດຄັນ B ເນາະ. ໜຶ່ງ ລົດທັງສອງຄັນບໍ່ເຄື່ອນທີ່ ເຊິ່ງໄລຍະຫ່າງຂອງມັນບໍ່ປ່ຽນແປງ. ເຮົາສາມາດຖືເອົາໄດ້ວ່າລົດຄັນແດງຄັນໜຶ່ງເປັນຫຼັກກໍໄດ້ ເພາະວ່າໄລຍະຫ່າງມັນບໍ່ປ່ຽນແປງ, ມັນເຄື່ອນທີ່ ມັນຈະເຄື່ອນທີ່ໄປສະເໝີກັນ ສະເໝີກັນ. ເຮົາຈະເຫັນໄດ້ວ່າລົດທັງສອງຄັນມັນບໍ່ເຄື່ອນທີ່ ແລະ ເວົ້າໄດ້ວ່າເອົາຄັນໃດຄັນໜຶ່ງເປັນຫຼັກກໍໄດ້ ກໍຄືວ່າຄັນ A ຈະຖືວ່າຄັນ B ເປັນຫຼັກບໍ ຫຼືວ່າ B ຖືວ່າ A ເປັນຫຼັກ ຊີ້ກໍໄດ້ເນາະ. ແລ້ວຕໍ່ມາເຮົາມາເວົ້າເຖິງໂຕຂໍ້ທີສອງໂຕນີ້ ກໍຄືລົດທັງສອງຄັນພວມເຄື່ອນທີ່ ແຕ່ວ່າໄລຍະຫ່າງມັນບໍ່ປ່ຽນແປງ. ເຮົາຈະຖືເອົາໂຕໃດເປັນຫຼັກ? ກໍຄືເຮົາສາມາດຖືເອົາສິ່ງທີ່ຢູ່ທາງນອກ ກໍຄືວ່າເປັນຫົນທາງບໍ ຫຼືວ່າເປັນເສັ້ນທາງເດີນຂອງຫົນທາງຫັ້ນນະ ຫຼືວ່າຕົ້ນໄມ້ບໍ ຫຼືວ່າເສົາໄຟເນາະ ຕົ້ນໄມ້ເນາະ ເສົາໄຟ ເສົາໄຟຟ້າເນາະ ເປັນຫຼັກ. ແລ້ວເຮົາຈະສັງເກດໄດ້ວ່າ ພວກລົດທີ່ຢູ່ນັ້ນ ພວກລົດທີ່ເຂົາເຈົ້າແຕ້ມເປັນຄັນ A ຄັນ B ເນີ້ຍ ມັນຈະເຄື່ອນທີ່ ຍ້ອນວ່າຕົ້ນໄມ້ມັນເປັນສິ່ງທີ່ມັນຢຸດນິ່ງຢູ່ຄືເກົ່າ ແລະ ເສົາໄຟກໍຄືກັນ ມັນບໍ່ເຄື່ອນທີ່ໄປໃສ. ເຮົາເບິ່ງອອກມາທາງນອກ ເຮົາຈະເຫັນວ່າ ເອີ ລົດທັງສອງຄັນນີ້ມັນພວມເຄື່ອນທີ່. ໂອເຄ ແລ້ວເຮົາຈະສາມາດສະຫຼຸບໄດ້ວ່າ ເມື່ອເວລາທີ່ລົດທັງສອງຄັນພວມເຄື່ອນທີ່ນີ້ ເຮົາສາມາດຖືເອົາວັດຖຸທີ່ຢູ່ນອກ ຫຼືວ່າວັດຖຸທີ່ວ່າມັນບໍ່ເຄື່ອນທີ່ ກໍຄືວ່າຂ້າພະເຈົ້າຍົກມານັ້ນແຫຼະ ກໍຄືມີຕົ້ນໄມ້ບໍ ເສົາໄຟບໍ ຖະໜົນຫົນທາງບໍ ທີ່ວ່າມັນບໍ່ເຄື່ອນທີ່ ຫຼືວ່າປ້າຍຫຍັງຕ່າງໆເນາະ ເປັນຫຼັກ. ໂດຍ ໂອເຄເນາະ ໃນຂໍ້ສອງນີ້ເຮົາກໍສາມາດສະຫຼຸບໄດ້ວ່າ ລົດທັງສອງຄັນບໍ່ເຄື່ອນທີ່ ເຮົາສາມາດຖືເອົາຄັນໃດຄັນໜຶ່ງເປັນຫຼັກກໍໄດ້. ແລ້ວກໍລະນີທີສອງ ເມື່ອລົດທັງສອງຄັນພວມເຄື່ອນທີ່ ເຮົາສາມາດຖືເອົາວັດຖຸທີ່ຢູ່ນອກລົດມາເປັນຫຼັກ. ໂອເຄເນາະ ຈາກການອະທິບາຍ ຫຼືວ່າການວິເຄາະບົດເລກທັງສອງຂໍ້ນີ້ ກະໄດ້ໝົດໄປແລ້ວເນາະ. ຜິດພາດປະການໃດ ຫຼືວ່າບົກຜ່ອງຕົວໃດ ຂ້າພະເຈົ້າກໍຂໍໂທດຂໍອະໄພມາທີ່ນີ້ດ້ວຍ. ຂໍຂອບໃຈ.